ຮັລໂຫຼ ຢູທູບ ສະບາຍດີທຸກຄົນ. ມື້ນີ້ເຮົາຊິພາມາເບິ່ງຄວາມຄືບໜ້າຂອງລາຍໝາປ່າໃນຕຳນານເນາະ ນ້ອງນຸ່ນ ເຊິ່ງເພິ່ນຢູ່ປາກເຊ ໄທໃຕ້ ໄທປາກເຊ ລາວໃຕ້. ກ່ອນອື່ນກໍຂໍໃຫ້ເຄຣດິດຄລິບນີ້ເນາະ ຈາກຊ່າງສັກມານເຂັມໄຟເນາະ ຫຼືວ່າຮ້ານສັກມານເຂັມໄຟພຸ້ນແຫຼະ ຢູ່ຝັ່ງເພື່ອນບ້ານຢູ່ທາງໄທເຮົາພຸ້ນແຫຼະເນາະ. ເພິ່ນສັກໃຫ້ຟຣີເບິດທຸກຢ່າງເດີ. ອັນນີ້ຝາກ ເພິ່ນແປງໃຫ້ນ້ອງນຸ່ນເນາະ ເພິ່ນຄືຕົນນ້ອງເພິ່ນເນາະ ສັກໃຫ້ຟຣີເບິດທຸກຢ່າງ ແຕ່ເພິ່ນວ່າສັນຍາວ່າປີໜຶ່ງຕ້ອງແລ້ວແທ້ໆ ເພາະວ່າເວລາຂອງເພິ່ນເນາະ ແລ້ວກໍຄິວເພິ່ນກໍຫຼາຍ ແລ້ວກໍເວລາຂອງນ້ອງນຸ່ນມັນກໍບໍ່ໄດ້ຕົງກັນ. ດົນໆແບບວ່າມາເຈີກັນເທື່ອໜຶ່ງນະ ແປງແຕ່ລະຮອບ ແຕ່ລະຮອບໄປ. ນີ້ຍັງບໍ່ໄດ້ແລ້ວເດ້ນີ້ ຍັງບໍ່ສົມບູນ 100% ເດ້ນີ້ ຈະໃຫ້ເຫັນຄວາມຄືບໜ້າຊື່ໆ. ມັນຍັງອີກຫຼາຍຮອບພຸ້ນແຫຼະ ເທົ່າຊິແລ້ວເນາະ ຈຶ່ງແລ້ວສົມບູນ 100%. ນີ້ເພິ່ນກໍມາໃຫ້ເຫັນວ່າຄວາມຄືບໜ້າມັນກໍດີຂຶ້ນເນາະ ໄຄກວ່າເກົ່າ ເພາະວ່າຄ່າໃຊ້ຈ່າຍ ຄ່າເດີນທາງ ເພິ່ນອອກໃຫ້ເບິດເນາະ. ເພິ່ນກໍໃຈດີຫຼາຍເນາະ ທາງຮ້ານມານເຂັມໄຟເພິ່ນອອກໃຫ້ນ້ອງນຸ່ນເພິ່ນເບິດ ບໍ່ວ່າຈະເປັນຄ່າເດີນທາງ ສັກນີ້ກໍຟຣີຢູ່ແລ້ວ ບໍ່ໄດ້ໄລ່ຄ່າຫຍັງທັງສິ້ນເນາະ. ຖືວ່າເພິ່ນໃຈດີຫຼາຍ ແປງໃຫ້ນ້ອງເພິ່ນ ເພິ່ນກໍໄດ້ບຸນເນາະ. ເນີ້ຍກໍໃກ້ແລ້ວ ໃກ້ແລ້ວ ກໍຄືເພິ່ນເວົ້າ ເວລານ້ອງເພິ່ນໄປຢູ່ລາວໃຕ້ ເພິ່ນຊິເດີນທາງຂ້າມໄປໄທອີກ ມັນກໍຫຼາຍອັນຫຼາຍແນວເນາະ. ແຕ່ຄ່າເດີນທາງເພິ່ນກະຈ່າຍໃຫ້ເບິດ ທັງໄປທັງກັບ ເພິ່ນວ່າ.